ມື້ນີ້ເຮົາຢາກມາບອກພີ່ນ້ອງທຸກຄົນວ່າ ໃຫ້ຈົ່ງຮັກ ແລະ ພ້ອມທີ່ຈະລຸກສະເໝີເວລາລົ້ມເຫຼວ. ເຈົ້າ ສະບາຍດີເນາະ, ເຮົາເດ ສັງຄົມຄິດຕ່າງ. ມື້ນີ້ເຮົາຊິມາແຊ ແລະ ມາເລົ່າ ແລະ ມາເວົ້າກັບພີ່ນ້ອງທຸກຄົນເລື່ອງຄວາມລົ້ມເຫຼວ. ພີ່ນ້ອງທຸກຄົນມີຄວາມຄິດແນວໃດກ່ຽວກັບຄວາມລົ້ມເຫຼວ? ຄິດວ່າລົ້ມແລ້ວ ພີ່ນ້ອງຊິລຸກບໍ່ ຫຼື ຊິຍອມແພ້? ຖ້າພີ່ນ້ອງທຸກຄົນຄິດວ່າຄວາມລົ້ມເຫຼວ, ເຈີຄວາມລົ້ມເຫຼວ, ຄວາມລົ້ມເຫຼວແມ່ນອຸປະສັກ, ຄວາມລົ້ມເຫຼວແມ່ນສິ່ງທີ່ຜິດພາດ, ສິ່ງທີ່ບໍ່ດີ. ຖ້າຄິດແນວນັ້ນ, ຢາກໃຫ້ພີ່ນ້ອງປ່ຽນ mindset, ປ່ຽນຄວາມຄິດໃໝ່. ໃຫ້ຄິດວ່າຄວາມລົ້ມເຫຼວຄືຫົນທາງສູ່ຄວາມຝັນ. ຢ່າຊິຄິດວ່າຖ້າລົ້ມເຫຼວແລ້ວຊິຍອມແພ້ຊີ້. ຄັນຄິດແນວນັ້ນ, ໂອກາດເຈົ້າຊິສຳເລັດ ຫຼື ຮອດເປົ້າໝາຍຂອງເຈົ້າຍາກ. ແຕ່ຖ້າເຈົ້າຄິດວ່າຄວາມລົ້ມເຫຼວນັ້ນຈະພາເຈົ້າໄປສູ່ຄວາມຝັນ, ແມ່ນເຈົ້າຄິດແນວນັ້ນຈະຖືກຕ້ອງ. ຄິດວ່າເຮົາລົ້ມ, ແຕ່ເຮົາຕ້ອງຮຽນຮູ້ເດ້, ບໍ່ແມ່ນລົ້ມແລ້ວລຸກຊື່ໆ ແຕ່ບໍ່ຮຽນຮູ້ ແລ້ວກໍມາລົ້ມທ່າເກົ່າຢູ່ເກົ່າ ແລ້ວລົ້ມແລ້ວກໍລຸກ, ລຸກ ແລ້ວເຮັດຈັ່ງໃດຈຶ່ງບໍ່ລົ້ມທ່າເກົ່າ? ລົ້ມທ່າໃໝ່ກໍຕ້ອງຮຽນຮູ້ອີກວ່າລົ້ມຈັ່ງໃດກໍຊິບໍ່ຈັ່ງລົ້ມທ່າເກົ່າອີກ. ຮຽນຮູ້ລົ້ມ, ຮຽນຮູ້ລົ້ມ. ເຈົ້າຄິດວ່າເດັກນ້ອຍກັບຊາມຊິປາກ, ຊາມຊິເວົ້າ ແລະ ຊາມຊິຍ່າງເປັນ, ເຈົ້າວ່າມັນລົ້ມຈັກເທື່ອ? ມັນຮຽນຮູ້ຈັກເທື່ອ ແລ້ວມີຄົນສອນ ມີຄົນບອກ ແຕ່ມັນບໍ່ຍອມແພ້ບໍ? ລອງເບິ່ງ, ຖ້າເດັກນ້ອຍຜູ້ໃດລົ້ມແລ້ວມັນຍອມແພ້ ໃຫ້ເຈົ້າຈື່ໄວ້ເລີຍ, ຖ້າເຈົ້າຈື່ທິດສະດີຄວາມລົ້ມເຫຼວນີ້ໄວ້. ຖ້າເດັກນ້ອຍຜູ້ໃດຍອມແພ້ຕອນທີ່ລົ້ມ, ຕອນທີ່ແອບຍ່າງໄດ້ລົ້ມ, ເດັກນ້ອຍຜູ້ນັ້ນຊິຍ່າງໄດ້ບໍ່? ເຈົ້າລອງຄິດເບິ່ງ, ຄັນຍ່າງໄດ້ ພິເສດພິໂສແຫຼະ. ແຕ່ເຈົ້າໃຫ້ຄິດວ່າຄວາມລົ້ມເຫຼວເປັນແນວນັ້ນ. ຄວາມລົ້ມເຫຼວຄືຫົນທາງສູ່ຄວາມສຳເລັດຂອງຄວາມຝັນຂອງເຈົ້າ. ລົ້ມຕົວໃດຮຽນຮູ້ເອົາຕົວນັ້ນ, ປັບປຸງຕົວໃດຮຽນຮູ້ເອົາຕົວນັ້ນ. ແລະ ອີກຢ່າງໜຶ່ງກໍຄື ບໍ່ມີຫຍັງພ້ອມ ແລະ ເພີເຟັກຕັ້ງແຕ່ເລີ່ມຕົ້ນ. ບໍ່ມີຕິເດັກນ້ອຍຜູ້ໃດເກີດມາແລ້ວເວົ້າເກັ່ງ ເວົ້າເລື່ອນ ເວົ້າໄຫຼ, ເກີດມາແລ້ວດ່າໄດ້ເລີຍ. ບໍ່ມີເນາະ. ຄືກັນ, ຖ້າເຈົ້າຢາກເຮັດຫຍັງ, ມີຄວາມຝັນຫຍັງ, ເຈົ້າເຮັດໂລດ. ທັງໆທີ່ບໍ່ພ້ອມ ແລະ ເຈີຄວາມລົ້ມເຫຼວ, ໃຫ້ເຈົ້າຈື່ວ່າຄວາມລົ້ມເຫຼວສູ່ຫົນທາງສູ່ຄວາມສຳເລັດຂອງເຈົ້າເນາະ. ເຮົາເດ ສັງຄົມຄິດຕ່າງ, ຫວັງວ່າພີ່ນ້ອງທຸກຄົນຈະໄດ້ແງ່ຄິດດີໆຈາກທີ່ເຮົາມາແຊນີ້ ເພື່ອໄປສູ່ຕາມຫາຄວາມຝັນ ແລະ ເປົ້າໝາຍຂອງພີ່ນ້ອງ. ທີ່ມາບອກບໍ່ແມ່ນເພື່ອຂ້ອຍດອກ, ເພື່ອຄວາມຝັນ ແລະ ເປົ້າໝາຍຂອງໂຕເຈົ້າເອງ. ຖ້າເຈົ້າພໍໃຈໃນຊີວິດທີ່ເຈົ້າເປັນຢູ່ທຸກມື້ນີ້, ເຈົ້າກໍບໍ່ຕ້ອງມາຟັງຂ້ອຍກໍໄດ້, ເຈົ້າເລື່ອນອອກໂລດ. ແຕ່ຖ້າເຈົ້າບໍ່ພໍໃຈ ແຕ່ເຈົ້າຢາກປ່ຽນຄວາມຄິດ, ຊີວິດກໍປ່ຽນເນາະ. ເຮົາຢາກໃຫ້ທຸກຄົນ, ເຮົາແຕ່ກ່ອນເຮົາກໍເປັນຄົນທີ່ບໍ່ມັກຄວາມລົ້ມເຫຼວ, ຄິດວ່າຄັນລົ້ມແລ້ວກູຕ້ອງເຊົາເຮັດ, ກູບໍ່ເຮັດ. ຂ້ອຍກໍເປັນແຕ່ກ່ອນຫຼາຍອັນ. ແຕ່ວ່າຍ້ອນຂ້ອຍມີ mindset ມີຄວາມຄິດວ່າຄວາມລົ້ມເຫຼວຄືກັນກັບເດັກນ້ອຍແອບຍ່າງ. ຖ້າເດັກນ້ອຍຢຸດຍ່າງແລ້ວບໍ່ຮຽນຮູ້ທີ່ຈະແອບຍ່າງໃໝ່, ບໍ່ຮຽນຮູ້ທີ່ລົ້ມແລ້ວຈະລຸກ, ມັນກໍບໍ່ມີວັນຍ່າງເປັນ. ແລະ ຂ້ອຍກໍມີທິດສະດີກໍຄື ເວລາຂ້ອຍເຮັດຫຍັງ, ຂ້ອຍຊິລົ້ມຊິອີ່ຫຍັງ, ຂ້ອຍກໍຄິດບວກ, ຄິດຫຍັງແດ່, ແຕ່ບໍ່ແມ່ນຄິດບວກເພື່ອປອບໃຈຕົວເອງ, ຄິດບວກເພື່ອຮຽນຮູ້ ແລະ ປ່ຽນແປງເນາະ. ຫວັງວ່າທີ່ນ້ອງທຸກຄົນຊິໄດ້ແງ່ຄິດຈາກຕົວນີ້ເນາະ. ເຮົາອາເດ ສັງຄົມຄິດຕ່າງ, ຖ້າມັນເປັນປະໂຫຍດກໍແຊ ຫຼື ແທັກໃຫ້ພີ່ນ້ອງ ຫຼື ຄົນທີ່ພີ່ນ້ອງຮັກທຸກຄົນເນາະ. ເຮົາເດ ສັງຄົມຄິດຕ່າງ. ບາຍບາຍ.